ວັນທີ 9 ເມສາ 2025 ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບວຽກງານຄຸ້ມຄອງປະກັນໄພປະຈຳປີ 2024 ແລະ ທິດທາງແຜນການປີ 2025 ໂດຍການເປັນປະທານຂອງທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ, ມີຕາງໜ້າຫ້ອງການ, ບັນດາກົມກ່ຽວຂ້ອງ, ພ້ອມດ້ວຍຜູ້ຕາງໜ້າຈາກສະມາຄົມປະກັນໄພແຫ່ງ ສປປ ລາວ ແລະ ບໍລິສັດປະກັນໄພເຂົ້າຮ່ວມ. ທ່ານ ໄພທູນ ທ່ຽງລະໄມ ໃຫ້ຮູ້ວ່າ ກອງປະຊຸມໃນຄັ້ງນີ້ເພື່ອເປັນການສົ່ງເສີມກະຕຸກຊຸກຍູ້ໃຫ້ວຽກງານປະກັນໄພ ມີການຈັດຕັ້ງປະຕິບັດໄດ້ຢ່າງສົມບູນໃຫ້ຫຼາຍທີ່ສຸດ, ໂດຍການໄດ້ຮັບການຮ່ວມມືຈາກພາກລັດ ແລະ ເອກະຊົນ. ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ໃນນາມເປັນອົງການຄຸ້ມຄອງວຽກງານປະກັນໄພໃນ ສປປ ລາວ ມີຄວາມເຊື່ອໝັ້ນວ່າບັນດາລະບຽບການ ແລະ ນິຕິກຳຕ່າງໆ ທີ່ໄດ້ອອກມານັ້ນ ຈະສາມາດຊ່ວຍເຫຼືອໃຫ້ທຸລະກິດປະກັນໄພມີການພັດທະນາໃນທຸກໆປີ ແລະ ສາມາດເຂົ້າເປັນສະມາຊິກຕາມອົງການປະກັນໄພສາກົນໄດ້ກຳນົດໄວ້. ແລະ ເພື່ອເຮັດໃຫ້ການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວຽກງານການຄຸ້ມຄອງປະກັນໄພໃນປີ 2025 ໃຫ້ໄດ້ຮັບຜົນດີ, ມີປະສິດທິພາບ ແລະ ປະສິດທິຜົນໃນຂົງເຂດວຽກງານອຸດສາຫະກຳປະກັນໄພຢູ່ພາຍໃນ ສປປ ລາວ, ຮຽກຮ້ອງໃຫ້ບັນດາທ່ານທີ່ມາຈາກພາກສ່ວນທີ່ກ່ຽວຂ້ອງ ແລະ ບໍລິສັດປະກັນໄພທັງໝົດ ຈົ່ງພ້ອມກັນເອົາໃຈໃສ່ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ໃນກອງປະຊຸມໄດ້ຜ່ານບົດສະຫຼຸບວຽກງານຄຸ້ມຄອງປະກັນໄພປະຈຳປີ 2024 ແລະ ທິດທາງແຜນການຈັດຕັ້ງປະຕິບັດປະຈຳປີ 2025, ລາຍງານແຜນການນຳໃຊ້ງົບປະມານບ່ວງການບໍລິການຄຸ້ມຄອງປະຈຳປີ 0.3% ຂອງຄ່າທຳນຽມປະກັນໄພລວມ, ລາຍງານສະພາບລວມກ່ຽວກັບແຜນການດັດສົມບໍລິສັດປະກັນໄພ, ລາຍງານການພັດທະນາລະບົບຄຸ້ມຄອງປະກັນໄພລົດແບບບັງຄັບ ແລະ ການພັດທະນາລະບົບຄຸ້ມຄອງວຽກງານປະກັນໄພແບບທັນສະໄໝ. ຂະນະດຽວກັນ, ບັນດາບໍລິສັດປະກັນໄພຍັງໄດ້ແລກປ່ຽນຄຳຄິດຄຳເຫັນ ເພື່ອພັດທະນາລະບົບຄຸ້ມຄອງວຽກງານປະກັນໄພ ໃຫ້ຫັນໄປສູ່ລະບົບທັນສະໄໝ ແລະ ມີປະສິດທິຜົນກວ່າເກົ່າ. ໂອກາດນີ້, ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ ຍັງໄດ້ມອບໃບກຽດຕິຄຸນໃຫ້ວິທະຍາກອນກິດຕິມະສັກ ທີ່ມີຜົນງານໃນການພັດທະນາບຸກຄະລາກອນໃນວຽກງານປະກັນໄພອີກດ້ວຍ.